ນີ້ກະດົນລະເດ້ ຂ້ອຍບໍ່ໄດ້ຂຶ້ນຕົ້ນໄມ້ເນາະ. ວ່າລະກະຊິຂຶ້ນຕົ້ນໝາກກະທັນນີ້ນະ. ລຸກແຕ່ເດິກຕື່ນແຕ່ເຊົ້າ ຊິມາເຊົາເອົາໝາກກະທັນ. ກະຈື່ແຕ່ຄາວແຕ່ຍັງນ້ອຍພຸ້ນແຫຼະ ແລ່ນຂຶ້ນໄປເຊົາໝາກກະທັນນຳໝູ່ ກະຈັ່ງວ່າ. ເປັນຈັ່ງໃດລະບາດນີ້ຂຶ້ນເນາະ ມ່ວນເດ້ລະ. ກະເບິ່ງເອົາຫັ້ນແຫຼະ ທັງຍົມທັງເຕັ້ນ ກະຈັ່ງວ່າຄວາມມ່ວນ. ທີ່ຈິງລະງ່າກະທັນນັ້ນກະເປັນໃຈເດີ ກະເບິ່ງຕິລະ ມັນນະນອນລົງເລີຍຫັ້ນນະ. ມັນກະຂຶ້ນງ່າຍເນາະ ມັນເປັນງ່າແບບຊັ້ນຫັ້ນນະ. ກະຄືຂ້ອຍໄດ້ເວົ້າວ່າແຕ່ຄລິບກ່ອນເນາະ ທີ່ວ່າຕົ້ນກະທັນຂ້ອຍນອນແບບຊັ້ນ ກະຍ້ອນວ່າພາຍຸຫັ້ນນະ ເຂົ້າລັດຟລໍຣິດາ ຂ້ອຍກະເລີຍເປັນຈັ່ງຊັ້ນແຫຼະ. ຕອນທີ່ຂ້ອຍຂຶ້ນເຊົາຫັ້ນນະ ບໍ່ມີໜ່ວຍໃດຕົກລົງມາເລີຍ ເພາະວ່າອັນໝາກກະທັນມັນຍັງບໍ່ທັນອັນເຫີມເທື່ອຫັ້ນນະ ກະເລີຍໄດ້ເອົາໄມ້ມາເຊົານີ້ມາຕ່ອຍເອົາ. ໝາກກະທັນຂ້ອຍນີ້ຈະເປັນອອກສົ້ມຫວານ ເວລາເຮົາກັດມັນຫັ້ນນະ. ໂອ້ຍ ຂ້ອຍຫັ້ນໄປຕ່ອຍກະຍາມໃດກະກິນຈົນອີ່ມ. ນີ້ກະເກັບຂາຍນີ້ນະ ເພິ່ນມາຊື້ກັບເຮືອນເລີຍ ມີເທົ່າໃດເພິ່ນເອົາເບິດວ່າຊັ້ນ. 40 ພາວ 60 ພາວກະເອົາ. ໂອ້ຍ ຂ້ອຍລະວ່າ ໂອ້ຍ ບໍ່ໄດ້ປານນັ້ນດອກ ຂ້ອຍວ່າ. ຂ້ອຍກະບໍ່ຮັບປະກັນເນາະ ເກັບໄດ້ສ່ຳໃດກະຊິໃຫ້ສ່ຳນັ້ນແຫຼະ ຂ້ອຍວ່າ. ຜູ້ຢາກກິນກະຢາກກິນເນາະ ກະເຂົ້າໃຈຫັ້ນແຫຼະ. ມ່ວນໃດ໋ຕອນເຮົາຂຶ້ນເຊົາຫັ້ນນະ ແຕ່ມາເມື່ອຍຕອນເກັບນີ້ລະ. ກໍວ່າຊິເກັບຂາຍກະເສຍດາຍຫັ້ນນະ ເຮົາກິນບໍ່ທົນເນາະ ກະເສຍດາຍ ຫຼົ່ນຖິ້ມເບິດ. ກະຄຶດເຫັນຜູ້ເພິ່ນຢາກຫັ້ນນະ ຄົນຢູ່ຕ່າງລັດກະໄດ້ ເພິ່ນກະຢາກກິນເນາະ ພໍໄດ້ອັນຄ່າອັນຂະໜົມວ່າຊັ້ນເຖາະ. ເບິ່ງແມ້ ເກັບໄດ້ເຕັມຊາມເລີຍມື້ນີ້. ນີ້ແຫຼະຜົນງານທີ່ຂ້ອຍຂຶ້ນເຊົາຕົ້ນໝາກກະທັນມື້ນີ້ກະໄດ້ ໄດ້ເຕັມຊາມເລີຍ.